ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ຕ້ອນຮັບຮອງລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ສາທາລະນະລັດສັງຄົມນິຍົມຫວຽດນາມ. ໃນຕອນບ່າຍຂອງວັນທີ 25 ມິຖຸນາ 2026 ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ບູຍ ຮວງເຟືອງ ຮອງລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ, ເນື່ອງໃນໂອກາດເດີນທາງມາເຄື່ອນໄຫວເຂົ້າຮ່ວມກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ ໃນລະຫວ່າງວັນທີ 22 ຫາ 26 ມິຖຸນາ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມໃນຄັ້ງນີ້ຂອງທ່ານ ບູຍ ຮວງເຟືອງ ພ້ອມດ້ວຍຄະນະ, ຖືເປັນນິມິດໝາຍທີ່ດີ ແລະ ມີຄວາມສຳຄັນຫຼາຍ ເພື່ອເປັນການສືບຕໍ່ຮັດແໜ້ນສາຍພົວພັນຮ່ວມມືໃນຂອບອາຊຽນ, ກໍຄືເວທີສາກົນລະຫວ່າງສອງປະເທດໃຫ້ເລິກເຊິ່ງຍິ່ງຂຶ້ນ ແລະ ທັງເປັນການຜັນຂະຫຍາຍເນື້ອໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃນຂົງເຂດວິທະຍາສາດ ທີ່ໄດ້ລົງນາມໃນວັນທີ 10 ເມສາ 2023 ແລະ ບົດບັນທຶກການພົບປະເຮັດວຽກລະຫວ່າງສອງລັດຖະມົນຕີ ທີ່ໄດ້ລົງນາມຮ່ວມກັນໃນວັນທີ 16 ທັນວາ 2025 ຜ່ານມາ ໃຫ້ເກີດດອກອອກຜົນ ແລະ ປາກົດຜົນເປັນຈິງ.